ຕາຍ ຕາຍ ທຸກຄົນ ຖ້ວມໜັກເລີຍ. ຖ້ວມໜັກທຸກຄົນ ແຕ່ລະປີບໍ່ເຄີຍຖ້ວມເດ້ ເຮືອນນ້ານິດຖ້ວມໝົດເລີຍ ນີ້ ຂົວນ້ຳຫານນີ້ນະ ໃຫຍ່ຄັກ ໃຫຍ່ພິລຶກພິໂລ ເຫັນໄໝ? ນີ້ໆ ຖ້ວມໝົດເລີຍ ຮອດພີ້ເລີຍ. ຖ້ວມໜັກໜາເລີຍ ຂົວນ້ຳຫານ. ປານນ້ຳທະເລບາດນີ້ນະ ທາງນັ້ນກໍມາຫາທາງນີ້ບໍ່ໄດ້ ທາງນີ້ກໍໄປທາງນັ້ນບໍ່ໄດ້ເລີຍທຸກຄົນ. ໜັກໜາສາຫັດ ໄປມາຫາສູ່ກັນບໍ່ໄດ້ເລີຍ ຖ້ວມໜັກເລີຍ. ຢູ່ນ້ຳຫານນີ້ມາໄດ້ 10 ປາຍປີ ຫາກໍເຫັນນ້ຳຖ້ວມໃຫຍ່ຂະໜາດນີ້ເລີຍ ນີ້ ຖ້ວມເລີຍ. ຕະກ້າມັນກໍຈະເປັນເອົາແບບກາຢູ່ລະ ຕະກ້າກໍຖ້ວມເບິດລະເດ້ ຕະກ້າເຂົາກໍໄດ້ ກໍຍັງວ່າອັນນັ້ນຕະກ້າ ກ້າມັນກໍຈະເປັນເອົາ ວ່າມັນເປັນນ້ຳແຫ້ງ ມັນຊິລົມ ແມ່ນ ລົມແລ້ວກໍຂີ້ຕົມ ໂທມໝົດແລ້ວ ມັນຊິເປັນເອົາ. ປັດຈຸບັນ 9 ໂມງ 00 ເນາະ ຕອນເຊົ້າວັນທີ 28 ໜ້າຈຸດກອງບັນຊາການປ້ອງກັນຄວາມສະຫງົບເມືອງໝື່ນ ນ້ຳຖ້ວມເສັ້ນທາງ 4501 ກໍຖືວ່າປະລິມານນ້ຳຝົນສະສົມຕັ້ງແຕ່ຕອນເຊົ້າມືດເນາະ ນ້ຳຝົນເລີ່ມຍິ່ງຖ້ວມເຂດລຸ່ມແມ່ນ້ຳ ເຂດບ້ານເຮືອນຂອງປະຊາຊົນທີ່ຢູ່ໃກ້ກັບລຽບແຄມແມ່ນ້ຳ. ປັດຈຸບັນ ທີມເຈົ້າໜ້າທີ່ຈາກກອງບັນຊາການປ້ອງກັນຄວາມສະຫງົບເມືອງແດ່ ເຈົ້າໜ້າທີ່ ປກຊ ປກສ ພ້ອມດ້ວຍພໍ່ແມ່ປະຊາຊົນກໍໄດ້ຊ່ວຍເຫຼືອເອົາກ້າຂອງພໍ່ແມ່ພີ່ນ້ອງປະຊາຊົນທີ່ລົກເອົາໄວ້ເນາະ ເພື່ອຈະກະກຽມປັກດຳເຂົ້ານາປີ. ກໍຖືວ່າຄົນຂ້ຽວຮີບຮ້ອນ ນ້ຳຝົນມາໄວວາເນາະ ມາໄວວາ. ຄາດວ່າຫຼັງຈາກນ້ຳແຫ້ງນ້ຳລົດເນາະ ປະຊາຊົນຈະໄດ້ຮັບຜົນກະທົບຢ່າງໜັກໜ່ວງພໍສົມຄວນ ໂດຍສະເພາະແມ່ນເຂົ້ານາປີທີ່ປັກດຳໄປແລ້ວຈຳນວນໜຶ່ງ. ນ້ຳຝົນສະສົມຕິດຕໍ່ກັນຫຼາຍຊົ່ວໂມງເນາະ ເຮັດໃຫ້ນ້ຳຝົນຖ້ວມ ຍິ່ງຖ້ວມ ແລ້ວກໍໄຫຼຊຸເຂົ້າບ້ານເຮືອນປະຊາຊົນ ເຂດທາງຫຼວງ ເຂດເຂົ້ານາປີຂອງປະຊາຊົນ. ອັນນີ້ເປັນຈຸດໜ້າກອງບັນຊາການ ປກສ ເມືອງເນາະ. ປະລິມານນ້ຳຢູ່ເຂດທາງເນາະ ຈຸດຕ່ຳສຸດປະມານ 70 ຊັງຕີແມັດໄດ້ປັດຈຸບັນເນາະ. ແຈ້ງເຕືອນໃຫ້ພໍ່ແມ່ພີ່ນ້ອງປະຊາຊົນເນາະ ທີ່ມີຈຸດປະສົງຢາກເດີນທາງໄປທາງບ້ານວັງເນາະ ທາງສາຍຂອງ ໃຫ້ງົດກັນສາກ່ອນເນາະ. ປັດຈຸບັນເສັ້ນທາງນີ້ທ່ຽວບໍ່ໄດ້ລະເດີພີ່ນ້ອງເດີ. ລົດໃຫຍ່ກະຄ່ອນຂ້າງໄປຍາກລະເນາະ ເພາະວ່າປະລິມານນ້ຳມັນເລີ່ມສູງຂຶ້ນລະ. ກະກຽມທີ່ຈະໄຫຼເຂົ້າມາຈຸດໜ້າຫ້ອງວ່າການເມືອງ. ໃຫ້ພໍ່ແມ່ພີ່ນ້ອງປະຊາຊົນເນາະ ມີສະຕິລະມັດລະວັງເນາະ ຕິດຕາມສະຖານະການນ້ຳ ໂດຍສະເພາະແມ່ນຜູ້ທີ່ອາໄສຢູ່ລຽບຕາມລ່ອງແມ່ນ້ຳຮອນ. ປັດຈຸບັນນ້ຳທີ່ໄຫຼມາລວມກັນເນາະ ບໍ່ວ່າຈະເປັນທົ່ງນານ້ຳແລ້ງ ທົ່ງນານາປະບູນ ນ້ຳເຮີນ ແລ້ວກະເຂດຝາຍຫ້ວຍຜາວີເນາະ ເປັນລ່ອງແມ່ນ້ຳທີ່ໄຫຼຊຸມາຈາກພູ ເຮັດໃຫ້ປະລິມານນ້ຳມາສົມທົບກັນ ກະກຽມໄຫຼລົງສູ່ແມ່ນ້ຳຮອນ. ສະນັ້ນປະຊາຊົນຊາວບ້ານໂນນໄຮ ບ້ານນ້ຳຮອນ ທີ່ຢູ່ລຸ່ມແມ່ນ້ຳເນາະ ໃຫ້ມີສະຕິ ແຈ້ງລະອ້າຍ ໃຫ້ມີສະຕິລະມັດລະວັງ. ດຳຈຳນວນໜຶ່ງແລ້ວເອື້ອຍ. ໂອ້ຍ ໜັກໜ່ວງ ບໍ່ ມັນກະຊິເສຍຫາຍ ເຈົ້າບໍ່ຖືກແລ້ວນ້ຳເດ້ ຂ້ອຍແລ້ວນ້ຳເດີເຈົ້າອະ ແລ້ວນ້ຳຄືກັນ ໄປ ເບິ່ງແມ່. ໂອ້ຍ ບໍ່ຈັກຊິເວົ້າເລີຍ ບັດນີ້ຊິໄດ້ຕົກກ້າໃໝ່. ລະມັດລະວັງເນາະ ພໍ່ແມ່ພີ່ນ້ອງປະຊາຊົນທີ່ລຽບຕາມແມ່ນ້ຳ. ປັດຈຸບັນນ້ຳກຳລັງໄຫຼລົງໄປແມ່ນ້ຳຮອນເນາະ ຄາດວ່າໂນນໄຮ ສີວິໄລ ນ້ຳເລົ້າ ແລ້ວກະບ້ານເມືອງໝື່ນເນາະ ທາງບ້ານລຸ່ມ ໃຫ້ມີສະຕິລະມັດລະວັງນຳກັນເດີພີ່ນ້ອງເດີ. ແຈ້ງເຕືອນ ບໍ່ຮູ້ວ່ານ້ຳຝົນທີ່ມາຫຼາຍປານນີ້ເກີດຈາກນ້ຳຝົນສະສົມ ຫຼືວ່າເປັນຍ້ອນມີຝາຍໃດໜຶ່ງບໍທີ່ໄດ້ຮັບຜົນກະທົບເນາະ. ຍັງປັດຈຸບັນທາງເຈົ້າໜ້າທີ່ ທາງພໍ່ແມ່ພີ່ນ້ອງປະຊາຊົນກະຍັງບໍ່ໄດ້ຮັບການແຈ້ງວ່ານ້ຳນີ້ມັນມາຈາກທາງໃດແທ້ເນາະ, ແຕ່ຄາດວ່າຈະເປັນຍ້ອນປະລິມານນ້ຳຝົນເນາະ ທີ່ຕົກຕັ້ງແຕ່ຕອນເດິກເນາະ ຕິດຕໍ່ກັນ 5 ຫາ 6 ຊົ່ວໂມງ ເຮັດໃຫ້ມີການລະບາຍນ້ຳບໍ່ທັນເນາະ. ໃຫ້ມີສະຕິລະມັດລະວັງການສັນຈອນ, ການເກັບມ້ຽນວັດຖຸສິ່ງຂອງທີ່ສຳຄັນ, ສັດລ້ຽງ ກະໃຫ້ມີສະຕິເນາະ, ເກັບມ້ຽນໄປໄວ້ບ່ອນທີ່ປອດໄພ. ຖ້າຫາກວ່າມີການຕົກອີກເນາະ ນັບຕັ້ງແຕ່ນີ້ໄປຈົນຮອດແລງ ໂອ້ ຄາດວ່າຈະໄດ້ຮັບຜົນກະທົບຢ່າງໜັກໜ່ວງອີກແທ້ໆເນາະ. ກະໃຫ້ລະມັດລະວັງນຳກັນເນາະພີ່ນ້ອງເນາະ, ກະຊ່ວຍເຫຼືອກັນໄປເດີພີ່ນ້ອງເດີ, ໂດຍສະເພາະແມ່ນເກັບມ້ຽນວັດຖຸສິ່ງຂອງ ກະອາໄສພີ່ນ້ອງ ພໍ່ແມ່ພີ່ນ້ອງປະຊາຊົນນີ້ແຫຼະເນາະ ເປັນເຈົ້າການນຳການຊ່ວຍເຫຼືອຄອບຄົວທີ່ໄດ້ຮັບຜົນກະທົບ, ເກັບມ້ຽນເຂົ້າຂອງທີ່ສຳຄັນ ສັດລ້ຽງ ເປັນຕົ້ນ. ລົດໃຫຍ່ກະໄປໄດ້ຢູ່ເນາະ ແຕ່ວ່າຕ້ອງໄດ້ລະມັດລະວັງເດີພີ່ນ້ອງເດີ. ຖ້ວມຂຶ້ນປະມານ 6 ຫາ 70 ເຊັນລະເນາະ. ແຕ່ວ່າເລືອກຈຸດທີ່ວ່າມັນສູງໄປໄດ້ຢູ່. ປັດຈຸບັນຝົນກຳລັງຕົກອີກຢູ່ເນາະ, ຕົກອີກຢູ່. ຫຼາຍ. ໃຫຍ່ເລິກ ເຂົ້າໄປແລ້ວອ້າຍ ຊິຖ້ວມລະ ເຄິ່ງລົດລາວ ຊັ້ນພໍ່ບຸນທຽນວ່ານະ. ວ້າວ ພວກນີ້ໄປຢູ່ໃສ ກູ ມື້ເຊົ້າຂ້ອຍນອນຢູ່ຖຽງນາຫັ້ນແຫຼະ ເຮັດບໍ່ຖືກ ເຮັດໂຕບໍ່ທັນ ຈັກຊິເຮັດແນວໃດ ສັບສົນເຈົ້ານະ. ຝາຍລົມຂາດລະ ຂາດລະບໍ່? ຂາດແລ້ວ. ໂອ້ ຕື່ນຂຶ້ນມາລະນ້ຳຖ້ວມມັນນະ. ວ່າລົດບັກແວ່ນຄືບໍ່ເອົາ ຖ້ວມຂຶ້ນ ຖ້ວມຂຶ້ນ ຍັງຈັກ ລົດນັ້ນຖ້ວມຈັກເຄິ່ງໜຶ່ງແລ້ວ ລົດນັ້ນເອົາອອກບໍ່ທັນລະ. ກູແລ້ວຂຶ້ນໄປໂພນນ້ຳສູງ ລົດກະຊິເພ ລົດກະຊິເພ ກ້າກະຊິໄດ້ຕົກອີກນີ້ນະ. ໂອ້ ຊິບຫາຍແນວນີ້. ອໍ ຍັງແຄ່ຕົວນີ້ເຮົານະ ແຄ່ເນາະ ແລ້ວນ້ຳມັນກໍບໍ່ແຫ້ງເນາະ. ມັນບໍ່ນັ້ນເດ້ ບໍ່ຖ້ວມ ເຫັນແລ້ວຂອງເຮົານະ ເຮັດເຂົ້າບໍ່ແລ້ວ ວະ. ໂອ້ຍ ໄປຂ້ານາ ມຶງໄປຫານາຍເວີຍ ບໍ່ເຫັນມັນເລີຍເນາະ. ບໍ່ເຫັນ ມື້ເຊົ້າຂ້ອຍຕື່ນ ຂ້ອຍຢ້ານຂະໜາດ ຕື່ນຂຶ້ນມາ ໂອ້ ຕາຍຄັກ. ບໍ່ວ່າແຕ່ເຈົ້າເນາະ ໄດ້ນຳໄມ້ອ້າຍ. ໂອ້ຍ ຕາຍລະ ແມ່ນແຫຼະ. ອັນນີ້ເຂດທີ່ວ່າມີການປັກດຳນາປີສຳເລັດແລ້ວເດີພີ່ນ້ອງເດີເນາະ ລຸ່ມນີ້ ນີ້ເປັນຈຸດທີ່ວ່າປັກດຳນາປີສຳເລັດລະ. ແຕ່ວ່ານ້ຳທີ່ຖ້ວມຈາກທາງລະໄຫຼຊຸລົງໄປນີ້ ໂອ້ຍ ຕົ້ນກ້າຕົ້ນເຂົ້ານີ້ ຄາດວ່າຈະໄດ້ຮັບຜົນເສຍຫາຍເກືອບວ່າ 100 ສ່ວນ 100 ເປີເຊັນເນາະ. ປັດຈຸບັນນ້ຳກຳລັງມາແຮງພີ່ນ້ອງ ນ້ຳກຳລັງມາແຮງ. ຍ້ຳອີກວ່າປະຊາຊົນທີ່ອາໄສຢູ່ລຽບແມ່ນ້ຳຮອນເນາະ ຄາດວ່າອີກປະມານ 2-3 ຊົ່ວໂມງທາງໜ້າເນາະ ບ້ານເມືອງໝື່ນ ບ້ານດຳເລົາ ກະຈະໄດ້ຮັບຜົນກະທົບຄືກັນ. ປັດຈຸບັນກຳລັງເນາະ ເຈົ້າໜ້າທີ່ ປກສ ກະໄດ້ມີການເອົາລົດໃຫຍ່ເນາະ ລົດ CR ແລ້ວກະມີເຮືອເນາະ ເຮືອຈັກ ມີເຮືອພາຍເນາະ ກະກຽມມາຊ່ວຍພໍ່ແມ່ພີ່ນ້ອງປະຊາຊົນ ໂດຍສະເພາະແມ່ນການເກັບກ້າເນາະ. ຕອນເຊົ້າໆ ມີການເກັບກ້າຂອງພໍ່ແມ່ພີ່ນ້ອງປະຊາຊົນທີ່ວ່າມີການລົກກ້າເອົາໄວ້ສຳເລັດແລ້ວເນາະ ກະກຽມປັກດຳກ້າຫຼາຍເນາະ 2-3 ພັນມັດ ໄຫຼລົງສູ່ແມ່ນ້ຳເປັນທີ່ຮຽບຮ້ອຍແລ້ວ. ປັດຈຸບັນນີ້ເກັບໄດ້ຈຳນວນໜຶ່ງເນາະ ຈຳນວນໃດໜຶ່ງເທົ່ານັ້ນ. ລະມັດລະວັງເນາະ ໂດຍສະເພາະແມ່ນຄອບຄົວທີ່ຢູ່ລຽບຕາມແມ່ນ້ຳເນາະ ມີລູກນ້ອຍ ລູກເດັກເດັກແດງເນາະ ໃຫ້ລະມັດລະວັງເດີພີ່ນ້ອງເດີ ບໍ່ໃຫ້ເກີດບັນຫາຄວາມສູນເສຍເກີດຂຶ້ນ. ເດັກນ້ອຍມີຄວາມດື້ຫັ້ນແຫຼະເນາະ ໄປຫຼິ້ນນ້ຳຫຼິ້ນໃນ ຕົກນ້ຳຕົກໃນ ສ້າງຜົນເສຍຫາຍເນາະ ເຖິງຊີວິດຊັບສິນຫັ້ນແຫຼະ. ໃຫ້ມີສະຕິລະມັດລະວັງເນາະ ຮັກສາຊັບສິນ ວັດຖຸສິ່ງຂອງ ສັດລ້ຽງ ໂດຍສະເພາະກໍແມ່ນບຸກຄົນໃນຄອບຄົວຫັ້ນແຫຼະ ຜູ້ເຖົ້າຜູ້ແກ່ ລູກເດັກເດັກແດງ ໃຫ້ລະມັດລະວັງເນາະ ຢູ່ໃນຄວາມຮັບຜິດຊອບ ໃຫ້ມີສະຕິລະມັດລະວັງນຳກັນ. ຂ້ອຍກໍວ່າເອົາຖົງຢາງໄປອັດທໍ່ຄວັນໄວ້ ອັດທໍ່ອາກາດໄວ້. ໄປກໍບໍ່ທັນ. ບໍ່ທັນລະ ເອົາອອກບໍ່ທັນລະ. ກູວ່າກູໂທຫາແມ່ເກດເດັກນ້ອຍ ແລ້ວຄືບໍ່ເອົາລົດຂຶ້ນບາດນີ້ວະ. ມັນກໍບໍ່ນອນບໍ່ ຫ້ອຍແຕ່ຖາມບໍ່ ມັນກໍນອນລະເນາະ. ກໍບໍ່ຂຶ້ນ ພວກເອົາກ້າຫັ້ນນະ ນາທີ ເຂົາເຈົ້າບໍ່ຮູ້ເລີຍເນາະ ມາເນາະ ກ້າບໍ່ ບໍ່ຮູ້ເລີຍ. ອັນລົດມາລັດຫັ້ນນະ ກ້າຜູ້ໃດກໍບໍ່ຮູ້ນະ ເອົາ ເອົາໄປເລີຍ ເຂົາເຈົ້າບໍ່ເອົາແນ່ກັນນະ. ກ້າໃຫ້ລົງເມື່ອວານນີ້ ຖ້ວມແລ້ວ.